ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ໝົດທຸກຜູ້ທຸກຄົນທີ່ເຂົ້າມາຊົມຄລິບວິດີໂອຂອງສາວນົກເນາະ. ຕໍ່ຈາກຄລິບທີ່ແລ້ວ EP ທີ່ແລ້ວທີ່ແມ່ເຖົ້າແພດເພິ່ນລັກໜີອອກໄປ. ໂອ້ ເອົາໝາກໝີ່ໄປໃຫ້ ເອົາໝາກໝີ່ ເອົາໝາກໂມໄປໃຫ້ແມ່ເຖົ້າໝີ່. ໂດຍ ປາດ ເພິ່ນມາ ເພິ່ນກໍເອົາໝາກໂມມາ ຫາປັນລູກປັນຫຼານເພິ່ນກິນ. ໂອ້ ບໍ່ແບນລູກ. ບຸນມີຢາກຫາພໍ່ ພໍດີທາງແມ່ຍ່າເພິ່ນມາຫາມື້ນີ້ນະ ແມ່ຍ່າເພິ່ນມາເອົາ. ເພິ່ນໄດ້ໝາກໂມມາ ມາປັນລູກປັນຫຼານກິນ. ເບິ່ງໄດ້ຫຍັງແດ່? ຂຶ້ນໄປເບິ່ງເພິ່ນກ່ອນເນາະ. ເອີ ເພິ່ນໄດ້ເງິນແລ້ວ ເພິ່ນຢາກອອກໄປຊື້. ເຮີ້ຍ ຫູ ໄດ້ຫຍັງແດ່? ເບິ່ງ ເບິ່ງເຄື່ອງນີ້ ນີ້ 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 ເອີ ເບິ່ງ ມາຫິ ມາຫິ ນະ ອັນເພິ່ນໄປຊື້ມື້ນີ້ນະເນາະ. ເອີ ໄດ້ຫ່ານ ໄດ້ຫ່ານນີ້ກັບໜຶ່ງ ກັບອີກຊຸມໜຶ່ງ ໄດ້ໄຟສາຍ ເອົາໄຟສາຍກໍໃສ່ແລ້ວເນາະ. ນີ້ ຮຸ່ງແລ້ວເນາະ ແນ່ ຮຸ່ງແລ້ວ. ໄດ້ຢາສູບ ແລ້ວກໍໄດ້ອັນໝາກກ້ຽງເນາະ. ເອີ ໝາກກ້ຽງ ເອີ ມ້ຽນໄວ້ບັດນີ້. ໂອ້ ເຮືອນອ້າຍອອກໄປລະບອກແດ່. ອັນນີ້ລັກໄປ ລັກໄປເປັນຫ່ວງ. ເອີ ຍ່າງໄປຂຽນ. ເອີ ອອກມາຢ່າງປອດໄພແລ້ວທຸກຄົນເອີຍ. ເດັກນ້ອຍສອງຄົນນັ້ນ ສະວ່າຫາກັນວ່າເພິ່ນໄປຊອກແມ່ເຖົ້າແພດ ອັນມື້ວານນີ້ກໍຫາກັນເອົາມີດໄປເຊື່ອງໄວ້. ອັນຫາກັນບອກສາວນົກວ່າ ລູກໄປຊອກແມ່ເຖົ້າແພດແດ່ ລູກໄປເອົາມີດແດ່ ລູກເຊື່ອງມີດໄວ້ມື້ວານນີ້. ຢາກໄປປ່ານີ້ ບໍ່ໄປເດີ ບໍ່ໄປ ໄປປ່າບໍ່ມີຂອງກິນ. ໄກ່ ໄດ້ໝາກໂມກີບບັກໃຫຍ່ໆເລີຍ. ແຊບບໍ່ລູກ? ຍົງ ແຊບບໍ່? ໄດ້ໝາກໂມກີບບັກໃຫຍ່ໆກິນເລີຍ. ເພິ່ນອັນເວົ້ານ້ອງມຸກ ໄດ້ຍິນນ້ອງມຸກວ່າເພິ່ນຢາກໄປອັນປ່າ ຢາກໄປເລາະກິນປູກິນປາ. ຢູ່ນີ້ກໍປາດຸກກໍຊື້ມາຫັ້ນແລ້ວ ເຂົ້າກໍມີກິນຢູ່ນີ້ ໄປປ່າບໍ່ມີຂອງກິນ ຢ້ານໄປປ່ານະ ໄປຂຸດມັນຊະໄດ໋ ຊິໄປຂຸດລະ. ມື້ເຊົ້ານີ້ລຸກມາ ລຸກມາແລ້ວຟ້າວໄປເຂົ້າຫ້ອງນ້ຳເດ້ເນາະ ມາແລ້ວກໍມາອຸ້ມບຸນມີເດ້ນີ້ ອ່ະ ແລ້ວອັນພໍດີສາວລີຫາເຂົ້າມາໃຫ້ລູກກິນ ອອກມາເບິ່ງສາວລີ ອັນຖ່າຍສາວລີນີ້ ຈົດ ຫາກັນຈົດຫາແມ່ເຖົ້າແພດບໍ່ເຫັນ ແບບປົກກະຕິລາວອັນລຸກມາແລ້ວລາວໄປຍ່ຽວ ໄປເອົາຟືນມຽກຊີ້ນະເນາະ ແລ້ວເຮົາກໍຄິດວ່າລາວໄປເອົາຟືນໄປຍ່ຽວມຽກຊີ້ ມາວ່າເພິ່ນລັກອອກໄປບ້ານພຸ້ນ ໄປຊື້ເຄື່ອງ. ທຸກຄົນເອີຍ ຕອນນີ້ແມ່ເຖົ້າເຮົາກໍປອດໄພແລ້ວເນາະ ໄປຍ່າງອອກໄປຮອດອັນເຮືອນຂອງປ້າບຸນນຳກັບສາວນົກຢູ່ນອກນັ້ນແຫຼະ. ບຸນມີກໍໄດ້. ສາວລີຄືງາມແທ້ ສາວລີ ງາມເນາະ. ປາດໂທ້ ເບິ່ງ ລອງຢືນຂຶ້ນດູ ລອງລຸກຂຶ້ນດູ ຢືນເບິ່ງດູ. ປາດໂທ້ ບັກງາມໆ. ດົງ ເມລີງາມບໍ່? ໄດ້ຍິນບໍ່ແມ່ນົກຖາມນະ? ເມລີງາມບໍ່? ງາມ ບັກງາມໆເນາະ. ບໍ່ຊະໄດ໋ ເມລີບັກງາມໆ. ບໍ່ຮັກອັນຫຼິ້ນເກີບເມລີແລ້ວ ຢ່າເອົາຂອງເມລີໄປຫຼິ້ນເດີ ໄປຫິມເດີ. ໄດ້ຍິນບໍ່? ຄືຫຼິ້ນແລ້ວກໍເອົາມາໄວ້ໃຫ້ແມ່ ຢ່າເອົາຂອງແມ່ໄປຫິມ. ບັກງາມໆ. ເຊັດອັນນີ້ໄດ້ຫວາ ຂ້າງນີ້. ກິນໝາກໂມແລ້ວອັນ ມັນແປດເອົາສະຕິກແລ້ວມາແປດນີ້. ຜົມບໍ່ທັນແຫ້ງເທື່ອ. ບໍ່ທັນແຫ້ງແລ້ວກໍປະໄວ້. ປະໄວ້ໃຫ້ມັນແຫ້ງກ່ອນ. ຄ່ອຍມັດເອົາ. ເບິ່ງໄອ້ຄູນເຮັດຫຍັງ? ໄອ້ຄູນເຮັດຫຍັງກິນ ໄອ້ຄູນ? ຕົ້ມປາດຸກ. ໃບສົ້ມອັນນັ້ນເດ້ ໃບສົ້ມລົມນະ. ບໍ່ ອັນ ເຮົາເຫັນອັນນີ້ກໍຕັດຖິ້ມແລ້ວຕິ ລີນ. ໃບສົ້ມຫຍັງ? ໄປເບິ່ງດູ. ບໍ່ຄູນໄປເບິ່ງໃບສົ້ມ. ເຫັນຕົ້ມປາດຸກ. ຕັດລະຕິຄູນ. ໄດ້ສົ້ມຫຼືວ່າຕັດຖິ້ມ? ຢາກໄດ້ສົ້ມມາໃສ່. ມີແຕ່ໃບສົ້ມລົມແລ້ວ. ໃບສົ້ມລົມຢູ່ພຸ້ນນະ ຄູນ ຄູນ ໃບສົ້ມລົມຢູ່ຫັ້ນນະ. ເບິ່ງ ແມ່ນໃບສົ້ມນີ້. ສົ້ມ. ລອງກັດເບິ່ງດູ ກັດໜ້ອຍໜຶ່ງເບິ່ງດູ ສົ້ມບໍ່? ຢ້ານບໍ່ແມ່ນ ລອງກັດເບິ່ງດູ ຫຍ້ຳ. ບໍ່ ເອົາແຈະລີນຫັ້ນຄູນນະ ແຈະລີນເບິ່ງ ແມ່ນບໍ່? ນະແມ່ນນີ້. ມັນຫອມນີ້ ອົມເບິ່ງດູ. ໂອ້ຍ ບໍ່ແມ່ນຕິ. ນີ້ ກໍແມ່ນ. ເຄີຍກິນ ເຄີຍກິນ ຄູນເຄີຍກິນ. ເປັນນ້ຳແຄ້ນ. ນີ້ຫຍັງຄືອັນໃບໝາກແຄ້ນກັນລະ? ກໍໄດ້ຄືໃບໝາກແຄ້ນກໍຄູນ. ເອົາກົກໝາກແຄ້ນໃສ່ ມັນໃບໝາກແຄ້ນນັ້ນມັນສົ້ມນີ້. ມັນໃບໝາກແຄ້ນກໍກິນກໍແຊບແນ່ ກໍແຊບຄືກັນ ແມ່ນບໍ່? ຈັກແລ້ວ ເອື້ອຍນົກບໍ່ເຄີຍກິນ ເຄີຍກິນແຕ່ໝາກມັນ. ນີ້ເຄື່ອນມັນເອົາອັນ ເຂົາເອົາມານີ້ ຄືແບບອັນນີ້ນີ້. ຄືວ່ານີ້ ເຄີຍກິນແຕ່ໝາກມັນ ແຕ່ບໍ່ເຄີຍກິນໃບມັນ. ໃບກໍກິນ ໝາກກໍກິນນີ້ ກິນເບິດທັງເຊື້ອນີ້. ແຮະ ຄຸນເຄີຍກິນແຮະ? ເຮົາເຄີຍກິນກໍ. ບໍ່ເບື່ອ? ບໍ່ເບື່ອແຫຼະ. ເທື່ອກໍຊິແມ່ນນະທຸກຄົນເນາະ ແບບວ່າເຂົາເຈົ້າຢູ່ປ່າເຂົາເຈົ້າເຄີຍກິນນະ ເຮົາລະບໍ່ເຄີຍກິນໃບ ມີແຕ່ເອົາມາດົມ. ດົມຊື່ແນ່. ບໍ່ໄດ້ກິນ. ເຄີຍກິນແຕ່ໝາກ ບໍ່ເຄີຍກິນໃບເດ້. ໝາກກໍກິນ ໃບກໍກິນ. ຂົ້ວສຸກແລ້ວເອີ້ນອັນຫຼານກິນນຳເດີ. ຢອງ ຈອມ ເຕົ້າ ມຸກ ມາກິນເຂົ້ານຳລຸງເດີ ຊີ້ເດີ. ກິນເຂົ້ານຳລຸງຄູນເດີ. ຈັ່ງໃດຂົ້ວສຸກແລ້ວກໍເອີ້ນກັນມາກິນ. ເອົ້າ ໂອເຄເນາະທຸກຄົນເນາະ ດຽວຄລິບນີ້ສາວນົກກໍຈະໄດ້ຂໍອະນຸຍາດຈົບຄລິບກັນພຽງເທົ່ານີ້ກ່ອນທຸກຄົນເອີຍ. ແມ່ເຖົ້າແພດກັບເດັກໆເຮົາກໍປອດໄພເບິດທຸກຄົນແລ້ວເນາະ. ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ສະເພາະຄລິບນີ້ສາວນົກຂໍກ່າວຄຳວ່າ ສະບາຍດີ.